ດີອາຈານ ເຮົາຊິມາຖາມໄຖ່ນ້ອງແຈ່ມ ຊິມາສະຖິດເຮົາຂໍໃສ່ 64 ເນາະ. ກໍເລີຍມາສຶກສາຂໍ້ມູນຄົນເຈັບ ຄົນເຈັບຢູ່ຫ້ອງເບີໃດ ຕຽງເບີໃດ ຊື່ຫຍັງ ແລ້ວເຮົາກໍມາກຽມອຸປະກອນ. ເຮົາມາທັກທາຍສະບາຍດີຄົນເຈັບເນາະ. ສະບາຍດີພໍ່ ພໍ່ຊື່ຫຍັງເດ? ເພິ່ນຊື່ວ່າແທນໄທ ອອກຈາກໂຮງພະຍາບານປີໜຶ່ງ ຊິມາໃສ່ 64 ໃຫ້ພໍ່ເດີ. ຈຸດປະສົງກໍເພື່ອເພີ່ມຄວາມເຂັ້ມຂຸ້ນໃນກະແສເລືອດໃຫ້ພໍ່ ເພື່ອໃຫ້ພໍ່ຫາຍດີຈາກການອິດເມື່ອຍ. ເຮົາມາຈັດທ່ານອນຄົນເຈັບເນາະ ນອນຫງາຍມຸ້ງ 30 ອົງສາ. ເຮົາມາຈັດສະພາບແວດລ້ອມ ເປີດຜ້າກັ້ນ ເປີດພັດລົມໃຫ້ອາກາດຖ່າຍເທ. ເຮົາຊິມາຕໍ່ລະຫວ່າງ 64 ໃສ່ 64 ເນາະ ມາທົດສອບ. ດຽວເຮົາຊິໄປລ້າງມືຫ້າຂັ້ນຕອນ. ແລ້ວເຮົາກໍຊິມາອະນາໄມ. ແລ້ວເຮົາກໍຊິມາເຕີມນ້ຳໃສ່ກະບະເນາະ ໜຶ່ງສ່ວນສາມຂອງກະບະ ເຮົາຊິມາທຳຄວາມສະອາດ. ອັນນີ້ມາທົດສອບເບິ່ງ 64 ເນາະ. ດຽວເຮົາມາສັງເກດເບິ່ງເນາະ ວ່າເຮົາໃຫ້ອອກຊີເໝາະສົມກັບ ແລ້ວເຮົາກໍຊິມາເກັບມ້ຽນອຸປະກອນເນາະ ເຮົາສຶກສາຄົນເຈັບ ແນະນຳໃຫ້ພໍ່ບໍ່ໃຫ້ນອນເຕັງສາຍ ໃຫ້ປັບອົກຊີເອງເດີ ຖອດສາຍອົກຊີເອງເດີພໍ່ເດີ. ນະນຳພີ່ນ້ອງຄົນເຈັບ ບໍ່ໃຫ້ມາຫຼິ້ນໂທລະສັບໃກ້ອົກຊີເນາະ ບໍ່ໃຫ້ໃຕ້ທູບໃຕ້ທຽນໃກ້ອົກຊີ. ແລ້ວບັດນີ້ເຮົາກໍຊິມາສາທິດໃນການຖອດອົກຊີເນາະ. ກ່ອນອື່ນເຮົາຕ້ອງມາສຶກສາຂໍ້ມູນຄົນເຈັບ ວ່າຄົນເຈັບ ວ່າຖືກຄົນເຈັບໄດ້ຫຼືບໍ່ ຄົນເຈັບຕຽງບໍ່ໄດ້ຊື່ຫຍັງ. ເຮົາກໍຊິມາທັກທາຍສະບາຍດີຄົນເຈັບເນາະ. ສະບາຍດີພໍ່ ພໍ່ຊື່ຫຍັງເດ? ລູກຊິມາຖອດອົກຊີໃຫ້ພໍ່ເດີ. ພໍນອນຖອດນຳ ເຂົາປິດອົກຊີແລ້ວ. ແລ້ວເຮົາມາໃຫ້ສຸຂະສຶກສາຄົນເຈັບເນາະ ໃຫ້ຄົນເຈັບນອນ ໃຫ້ຄົນເຈັບນອນຢູ່ໃນພື້ນທີ່ອາກາດບໍ່ຖ່າຍເທເນາະ ຢູ່ໃນຫ້ອງທີ່ຖ່າຍເທ. ດຽວເຮົາມາເກັບມ້ຽນອຸປະກອນເນາະ ຕາມມືຫ້າຂັ້ນຕອນ. ແລ້ວເຮົາຈະມາບັນທຶກຂໍ້ມູນຄົນເຈັບເນາະ ຫຼັງກ່ອນ ຕອນເຮົາໃສ່ ວ່າເຮົາໃສ່ໃນ ໃຫ້ອົກຊີຄົນເຈັບປະລິມານເທົ່າໃດ ເວລາໃດ ປະລິມານເທົ່າໃດເນາະ ແລ້ວກະຫຼັງຖອດບັນທຶກ ງານສາທິດຂອງນ້ອງເທື່ອ.